ສະບາຍດີທຸກຄົນ, ມື້ນີ້ມາເຈີກັບພອນເມືອງນອງ ວ່າຄລິບຂອງເຮົາມັນຊິມ່ວນສ່ຳໃດ, ມາຮັບຊົມນຳກັນເລີຍ. 何？何？ Bruh. 何？ Bruh. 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 何？ Bruh. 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 ນີ້ເນາະທຸກຄົນ ຫຼັງຈາກທີ່ເຮົາເຮັດຄລິບແລ້ວ ເຮົາ ໂອ້ ຖືກອັນເຟືອງນະ ມັນເຮັດໃຫ້ໂຕເຮົາຄັນເບິດ. ແຕ່ມື້ນີ້ເຮົາຊິສະຜົມເຮົາເນາະ ເພາະວ່າກີ້ນີ້ນະຖືກເຟືອງຫຼາຍເນາະ ຖືກດິນພ້ອມ. ນີ້ເລີຍທຸກຄົນເອີຍ ຜູ້ໃດທີ່ວ່າບໍ່ມັກອາບນ້ຳເດີ ເບິ່ງ ເຮົາຊິອາບໂຕໃຫ້ເບິ່ງເລີຍ. ແລະຜູ້ໃດ ໂອ້ຍ. ແລະຜູ້ໃດທີ່ມີເລື່ອງບັນຫາຜົມຫຼົ່ນເດີ ໂອ້ ຂ້ອຍຢາກແນະນຳ ນີ້ໆໆ ຄໍລະພິວດີພັດ ໂອ້ ນີ້ໆໆ ແຊມພູພອນພາເດີ ສຳລັບຜູ້ໃດທີ່ມີເລື່ອງບັນຫາຜົມຫຼົ່ນຜົມລ່ວງ ຜູ້ເຖົ້າຜູ້ແກ່ ຫຼືວ່າທ່ານຊາຍ ກຳລັງເປັນໄວລຸ້ນຢູ່ເນາະ ແຕ່ຜົມຫຼົ່ນນະ ມັນເຮັດໃຫ້ໜັງຫົວຂອງເຮົານະ ຜົມບາງໆ ນີ້ ນີ້ ຊິອາບນ້ຳມັນລົງມາ ໂອ້ ທຸກຄົນ ນີ້ໆໆ ແຊມພູນີ້ນະ ເຮົາໃສ່ໜ້ອຍດຽວມັນກະຟອງຫຼາຍ ນີ້ໆ ແຊມພູນີ້ ນີ້ໆ ເຮົາໃສ່ແບບສ່ຳນີ້ຊື່ໆ ສາມເທື່ອບີບເດີ ປະມານນີ້ເລີຍ ເຫັນບໍ່? ນີ້ ສຳລັບຜູ້ໃດທີ່ວ່າມີເລື່ອງບັນຫາຜົມຫຼົ່ນນະ ຂ້ອຍຢາກແນະນຳ ແຊມພູຟອງຫຼາຍ ຂ້ອຍໃຊ້ປະຈຳເລີຍ ຜົມຂ້ອຍນະ ດຽວນີ້ນະ ດົກໜາແຮງເນາະ ນີ້ໆໆ ນີ້ ເຫັນບໍ່ທຸກຄົນ ຟອງຫຼາຍເລີຍ ເຫັນບໍ່? ໃສ່ໜ້ອຍດຽວ ສຳລັບຜູ້ໃດທີ່ວ່າຢາກໃຫ້ຜົມຍາວໄວນະ ຂ້ອຍຢາກແນະນຳເລີຍ ໂຕນີ້ເປັນແຊມພູພອນພາເດີ ນີ້ ເຫັນບໍ່? ສຳລັບສົນໃຈເດີ ຖາມໄດ້ເລີຍເດີ.